ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງ. ຄລິບນີ້ກະມາສວນຄືເກົ່າເນາະພີ່ນ້ອງ ນຳມື້ທີຫ້າແລ້ວ ມາຕັດຫຍ້າ. ມື້ນີ້ເປັນວັນເສົາເນາະພີ່ນ້ອງ ວັນເສົາວັນທີ 2 ປະມານນີ້ແຫຼະເນາະພີ່ນ້ອງ ວັນເສົາມື້ນີ້ເນາະ ມາຕັດຫຍ້າຄືເກົ່າພີ່ນ້ອງເອີຍ. ບັນຍາກາດຕອນນີ້ກໍປະມານບ່າຍ 2 ໂມງນະພີ່ນ້ອງ ລົມວອຍໆເນາະ ບໍ່ໄດ້ຕົກມາຫຼາຍເດືອນແລ້ວ ຝົນກະຢູ່ນີ້ນະ ເຫັນແຕ່ຢູ່ບ່ອນອື່ນເນາະ ຢູ່ປະເທດລາວກໍຝົນຕົກ ຢູ່ນີ້ພັດວ່າຮ້ອນແທ້ຮ້ອນວ່າເນາະ ອັນນີ້ກໍຍັງແດດຢູ່ ຄຶ້ມຄືຝົນຊິຕົກ ແຕ່ກໍບໍ່ຕົກເນາະພີ່ນ້ອງ. ຕອນນີ້ກໍມາຕັດຫຍ້າ ມາຕັດຫຍ້າເນາະ ໜ້າດຳໜ້າແລໝົດແລ້ວ. ງານຢູ່ໂຮງງານກໍສົ່ງຕົວຢ່າງໄປກໍຍັງບໍ່ຜ່ານ ຍັງບໍ່ຜ່ານຈັກເທື່ອຢູ່ເນາະ ຫຼືວ່າຊິໃຫ້ຕັດຫຍ້າແລ້ວພຸ້ນບໍ່ ຈັ່ງຊິຕົວຢ່າງຜ່ານເນາະພີ່ນ້ອງ. ໂອ້ ມາສວນຄົນດຽວ ມາສວນຄົນດຽວເນາະ ງຽບກຣິບ ບໍ່ມີສຽງຫຍັງເລີຍ ມີແຕ່ລົມໂຄຣກໆແຄຣກໆຕາມ ມີສຽງນົກສຽງອັນນັ້ນ ມີແຕ່ສຽງນົກຫັ້ນແຫຼະເນາະ ຈຽບໆຈັບໆ ສຽງຢ່າງອື່ນກໍບໍ່ມີເລີຍ ນອກຈາກອັນນັ້ນກໍສຽງເຂົາເຮັດງານໂຄຣກໆແຄຣກໆເນາະ ປະມານນີ້ເລີຍ. ໂອ້ໂຫ ມາສວນຄົນດຽວມັນກະບໍ່ຮູ້ຊິເຮັດຫຍັງເນາະ ງຽບໆເຫງົາໆ ນັ່ງພັກຜ່ອນແລ້ວກະອັດຄລິບ ອັດຄລິບໃຫ້ພີ່ນ້ອງໄດ້ເບິ່ງເນາະ. ມື້ເຊົ້ານີ້ບໍ່ໄດ້ອັດພີ່ນ້ອງ ກະຊິມາອັດຕອນບ່າຍໆນີ້ແຫຼະ ນັ່ງພັກຜ່ອນກໍເລີຍອັດຄລິບລົງໃຫ້ພີ່ນ້ອງໄດ້ເບິ່ງເນາະ ລົງໃຫ້ພີ່ນ້ອງໄດ້ເບິ່ງ ບໍ່ຮູ້ຊິເຮັດຫຍັງ. ດຽວຮອບບ່າຍນີ້ກະ ມື້ນີ້ເລີກ 5 ໂມງວັນເສົາເນາະ ຊິຕັດໜ້າຈະແລ້ວແຖວນີ້ ແຖວຮ່ອງໝາກພ້າວ ແລ້ວແລ້ວຮ່ອງໜຶ່ງ ປະມານນີ້ເລີຍ. ອີກ ຖ້າຕັດອີກກໍປະມານອີກຈັກມື້ ປະມານອີກສອງສາມມື້ກໍໜ້າຈະແລ້ວ. ຖ້າເລັ່ງໃຫ້ຕັດນີ້ກໍ 2 ມື້ກໍໜ້າຈະແລ້ວ ແຕ່ຖ້າຄ່ອຍໆຕັດໄປກໍປະມານອີກສອງສາມມື້ຊິແລ້ວ. ຕັດຫຍ້າຢູ່ສວນນາຍຈ້າງຄົນໄທເນາະພີ່ນ້ອງເນາະ ສວນນາຍຈ້າງຄົນໄທ ກໍປະມານອີກຈັກສອງສາມມື້ກໍຊິແລ້ວແລ້ວເນາະ. ດຽວຊິໃຫ້ເບິ່ງບັນຍາກາດກ້ອງຫຼັງເນາະ. ຕອນນີ້ກໍຄືແດດຮ້ອນແຮງເນາະ ແດດຮ້ອນແຮງ ອູ້ ໜ້າກໍເລີ່ມຊິດຳແລ້ວ. ຂະໜາດວ່ານີ້ຍັງບໍ່ໄດ້ຕາກແດດປານໃດເດ້ ຄັນຕາກແດດອີ່ຫຼີຫຼໍນີ້ ຕັດຕາກແດດນີ້ ໂອ້ຍ ຮັບຮອງສຸກແນ່ນອນ. ແຕ່ອັນນີ້ກໍຄືແດດກຳລັງພັກກ່ອນເນາະ ພັກເປັນຊົ່ວໂມງແລ້ວເດ້ ພັກເປັນຊົ່ວໂມງແລ້ວ. ໂອ້ຍ ແດດເນາະ ມາກໍມາຄົນດຽວເວີຍ ເມື່ອຍກໍພັກກ່ອນແຫຼະ ບໍ່ໄດ້ຕັດແຫຼະ ເມື່ອຍກໍເນາະ ພັກກ່ອນ ຖ້າຮົ່ມໆພຸ້ນແຫຼະ. ຄັນເປັນວັນທຳມະດາກໍ ໂອ້ຍ ໂຮງງານກໍ 3 ໂມງ ຕັດ ສາມ ສີ່ ຫ້າ ຫົກ ເມືອ ເພາະວ່າເລີກງານ 6 ໂມງເຄິ່ງເດ້. ຕັດຮອດ 6 ໂມງ ອີກເຄິ່ງຊົ່ວໂມງກໍພັກຜ່ອນ ແລ້ວກໍເມືອອາບນ້ຳ ພໍ ຊິຕັດຊ່ວງບ່າຍນີ້ ບ່າຍ 1 ກັບບ່າຍ 2 ນີ້ເຮັດບໍ່ໄດ້ເລີຍ ແດດອີ່ຫຼີຫຼໍ ຢ້ານເປັນລົມ ຢ້ານສະໂຕກກິນເນາະ ອີ່ຫຍັງຄືເອີ້ນວ່າຊ່ວງນີ້ ຫ້ວຍ ອາກາດມັນຮ້ອນຫຼາຍເນາະ ເປັນສະໂຕກເປັນສະເຕກ ຢູ່ຜູ້ດຽວຊ້ຳ ບໍ່ມີໃຜເຫັນເດ້ເນາະ. ໂອ້ ກໍເລີຍບໍ່ໄດ້ຕັດແລ້ວເວີຍ. ນາຍຈ້າງກໍບໍ່ໄດ້ມາດອກ ຊ່ວງນີ້ຈະມາ ມື້ນັ້ນມາ 5 ໂມງ ໂອ້ ມາຈອບເບິ່ງ 5 ໂມງ ເຮັດງານຢູ່ບໍ່ ວ່າປະມານນີ້ລະ ມາກຳລັງເຕີມນ້ຳມັນຢູ່ 3 ໂມງ 4 ໂມງ 4 ໂມງກຳລັງເຕີມນ້ຳມັນ ແຕ່ກໍຕັດໄດ້ລະ ມາພັກຜ່ອນ ແລ້ວກໍເຕີມນ້ຳມັນ ປະມານນີ້. ມາເບິ່ງແລ້ວກໍເມືອ ຈັກເມືອຕອນໃດບໍ່ຮູ້ ມົວແຕ່ຕັດຫຍ້າຕົວນີ້ກໍປະມານນີ້ແຫຼະພີ່ນ້ອງ. ນີ້ເນາະ ບັນຍາກາດຂ້າງຫຼັງ ຮ່ອງຕົວນີ້ກໍແລ້ວແລ້ວ ເຫຼືອຮ່ອງຕົວນີ້ນີ້ເນາະ ຮ່ອງຕົວຂຽວໆນີ້ ນີ້ເນາະ ມັນຈະບໍ່ເຫັນເນາະ ເພາະວ່າມັນບໍ່ໂຟກັສໃຫ້ເດ້ ມັນແດດແຮງເດ້ພີ່ນ້ອງ ມັນຊິອອກຂາວໆໄປເລີຍ. ໂອ້ໂຫເນາະ ໜ້າຂ້ອຍກໍເປັນພີ່ຊ່າງວະ ຄືບໍ່ຢາກແນມເຫັນວະ ແນມໃນກ້ອງເພາະວ່າເຫຼື້ອມຕາຊ້ຳພີ່ນ້ອງ. ປະມານນີ້ເລີຍນະພີ່ນ້ອງນະ ບັນຍາກາດຢູ່ສວນຕັດຫຍ້າ. ຄັນວ່າບໍ່ໄດ້ເອົາດິນຂຶ້ນນີ້ຫັ້ນນະ ດຽວຊິຖ່າຍກ້ອງຫຼັງໃຫ້ເບິ່ງ ນີ້ເນາະ. ຄັນວ່າບໍ່ເອົາດິນຂຶ້ນນີ້ແຮ່ງໄດ້ຕັດຫຼາຍນີ້ ຮ່ອງນີ້ຊິບໍ່ໄດ້ຕັດນີ້ ຮ່ອງໂຕມີດິນ ດິນແຫ້ງນີ້ເນາະ ຈະບໍ່ໄດ້ຕັດ ຈະຕັດແຕ່ພຸ້ນເນາະ ຕັດແຕ່ພຸ້ນ. ຮ່ອງທາງນີ້ແລ້ວແລ້ວ ຮ່ອງທາງນີ້ ຍັງຮ່ອງໂຕນີ້ນີ້ ຍັງຮ່ອງໂຕນີ້ ສີຂຽວໆນີ້ເນາະພີ່ນ້ອງ ສີຂຽວໆນີ້. ໂອ້ ຫົ່ມລະ ຈັກໜ້ອຍຈັ່ງຊິໄປຕັດ ນີ້ເນາະ ຕັດຮ່ອງນີ້ເລີຍ ໜ້າຈະແລ້ວມື້ນີ້ ແລ້ວ ແລ້ວກໍອາດຈະໄປຮ່ອງພຸ້ນ ບໍ່ຮູ້ ເບິ່ງກ່ອນວ່າຊິແລ້ວບໍ່ ເພາະວ່າມື້ນີ້ເລີກງານ 5 ໂມງ ມາຄືເກົ່າພີ່ນ້ອງ ມາກັບລົດຈັກຄູ່ໃຈ ເປັນຕາອາຍເຂົາເຈົ້າເນາະ. ນີ້ ກະຈົກກໍມີອັນດຽວ ນີ້ເນາະ ປະມານນີ້ແຫຼະພີ່ນ້ອງ ໄຟດຽວກໍບໍ່ມີ ພໍໄດ້ຂີ່ໄປສວນຊື່ໆດອກ ບໍ່ໄດ້ໄປໃສດອກ ໄປສວນໄປຕະຫຼາດ ລົດໄປຕະຫຼາດຊື່ໆດອກພີ່ນ້ອງເອີຍ ບໍ່ໄດ້ໄປໄກທາງໃດດອກ. ປະມານນີ້ເລີຍເນາະ ມີແຕ່ສຽງນົກສຽງໜູ ຈຽກໆ ຈັກໆ ປະມານນີ້. ແດດອີ່ຫຼີ ແດດອີ່ຫຼໍ ແດດແທ້ວ່າ. ໝາກພ້າວກໍບໍ່ມີຊິກິນ ເຈ້ກໍບອກໃຫ້ເອົາໝາກພ້າວມາເດີ ເອົາໝາກພ້າວໃນໃສເນາະ ໝາກພ້າວກໍຂາຍໝົດເລີຍ ເຫຼືອແຕ່ໂຕແກ່ ແກ່ອີ່ຫຼີ ແກ່ຈັດເຂົາກໍບໍ່ເອົາ ເຂົາເອົາພໍດີກິນ. ດຽວຊິພາໄປເລາະກັນພີ່ນ້ອງ ດຽວພາໄປເລາະກັນໃນເນາະ. ຕັດແລ້ວແລ້ວຮ່ອງໂຕນັ້ນ ຕໍ່ໄປກໍຮ່ອງໂຕນີ້ ຮ່ອງກາງນີ້ ຫົ່ມແລ້ວ ຫົ່ມແລ້ວ ດຽວຊິໄປຕັດ ຫົ່ມຕົ້ນມະພ້າວແລ້ວ ໜ້າຈະລົງມືໄດ້ແລ້ວ ນີ້ເນາະ. ນ້ຳກໍບົກໄວພີ່ນ້ອງ ເອົາຂຶ້ນພຽງໄດ້ສາມມື້ ລົງວາບໆ ປໍແລ້ວ ຜູ້ເບິ່ງ ລົງໄປເປັນຄືບເລີຍ ເປັນ ໂອ້ ຫຼາຍເຊັນເຕີບ ເປັນ 20 ເຊັນພຸ້ນວ່າ ປະມານນີ້ພີ່ນ້ອງ. ນົກຫຍັງໄດ້ຮ້ອງອຽບໆໆ ປະມານນີ້ເລີຍ. ໝາກພ້າວກະທິພີ່ນ້ອງ ໝາກພ້າວກະທິນີ້ຍັງຫຼາຍເລີຍ ໝາກພ້າວກະທິເຕັມຕົ້ນ ປະມານນີ້ເລີຍ. ບັນຍາກາດຢູ່ສວນພີ່ນ້ອງ ຊິເອົາໝາກພ້າວກິນກ່ອນ ຕົ້ນໃດເດ້ຫວານນີ້ ເຈ້ກໍບອກເອົາໝາກພ້າວມາໃຫ້ກິນດ້ວຍນະ ເລືອກລູກຫວານໆ ລູກຫວານຈັ່ງໃດ ນີ້ກໍອ່ອນເນາະ ເບິ່ງນີ້ ອັນນີ້ຂາວໆ ມັນກໍຊິອ່ອນ ນ້ຳມັນກໍປ່ຽວ ໂຕມັນອ່ອນ. ມາເບິ່ງແຖວໂຕນີ້ກ່ອນ ໝາກມ່ວງກໍຫຼາຍ ໝາກມ່ວງ ປິດໃຫ້ເຂົາເຈົ້າເອົາໄວ້ກໍຖິ້ມລະລາ. ປະມານນີ້ເລີຍ ຮ່ອງນີ້ກໍໜ້າຈະຕັດບໍ່ດົນດອກພີ່ນ້ອງ ເພາະວ່າມັນອັນນັ້ນເດ້ ຫຍ້າບາງ. ນີ້ແສງນີ້ພໍດີກິນ ແປັບໜຶ່ງເດີພີ່ນ້ອງ ດຽວຈະເອົາໝາກພ້າວກ່ອນ ດຽວຊິໄປກິນ. ຕອນນີ້ເຮົາກໍປິດໝາກພ້າວໄດ້ແລ້ວພີ່ນ້ອງເອີຍ ຂ້ອຍກໍປິດໝາກພ້າວໄດ້ແລ້ວ ເອົາຈາກແສງນີ້ເນາະ ນີ້ ອັນນີ້ກໍຍັງອ່ອນ ແຕ່ກໍໜ້າຈະພໍດີກິນ ປະມານນີ້ເລີຍເນາະ. ບໍ່ຮູ້ຕົ້ນນີ້ຊິຫວານບໍ່ເນາະ ຖ້າຕົ້ນນີ້ບໍ່ຫວານກໍຊິລອງຕົ້ນນີ້ແຫຼະນີ້. ເຈ້ເພິ່ນບອກວ່າເອົາໝາກພ້າວມາໃຫ້ກິນເດີ ເລືອກລູກຫວານໆເນາະ ຕ້ອງໄປຊີມເບິ່ງກ່ອນວ່າມັນຫວານບໍ່ ຫວານສ່ຳໃດ. ຖ້າຫວານກໍຕັດເມືອເລີຍແສງໜຶ່ງ ແສງໜຶ່ງ ຫຼືວ່າພວງໜຶ່ງ ເຂົາເອີ້ນອີ່ຫຍັງວະ ພວງໜຶ່ງ ເຂົາເອີ້ນອີ່ຫຍັງກໍລືມແລ້ວ ທະລາຍວະ ທະລາຍໜຶ່ງວະ ປະມານນີ້ລະມັ້ງ. ໂອເຄເນາະພີ່ນ້ອງ ດຽວກິນນ້ຳໝາກພ້າວແລ້ວ ແລ້ວກໍຊິໄປລຸຍຕໍ່ ລຸຍຕໍ່ ລຸຍຕໍ່. ລຸຍຕໍ່ ຍ່າງຕໍ່ ບາດນີ້ກໍກິນນ້ຳພ້າວແລ້ວກັນ. ພັກແລ້ວກໍ ນີ້ບ່ອນພັກຜ່ອນເຮົາ. ໂອ້ຍ ຈັກສະຕິງ ຈັກຕັດຫຍ້າ ແມ່ນຈັກສະຕິງເນາະ. ດຽວຊິຜ່າໝາກພ້າວກັນພີ່ນ້ອງ. ໂອເຄນະພີ່ນ້ອງ ເຮົາກໍຊິຜ່າໝາກພ້າວເລີຍ. ໂອ້ ມາລຸ້ນນຳກັນພີ່ນ້ອງ ວ່າຊິພໍດີກິນບໍ່ ຫຼືຊິອ່ອນໂພດ. ຖ້າອ່ອນໂພດກໍຊິໄດ້ກິນເປືອກ. ໜ້າຈະພໍດີກິນນະ ເບິ່ງຊົງ. ຊ່ຽວຊານໝາກພ້າວ. ໂອ້ໂຫ ພໍດີກິນເວີຍ ພໍດີກິນ ພໍດີກິນ ພໍດີກິນພີ່ນ້ອງເອີຍ ພໍດີເປັນວຸ້ນ. ນ້ຳຫວານຢູ່ບໍ່ເດ້ ຊິເອົາເມືອໃຫ້ເຈ້. ບໍ່ຫວານຫວາ ແຕ່ກໍໂອເຄຢູ່ ໃຊ້ໄດ້. ຜ່າເຄິ່ງເລີຍພີ່ນ້ອງ ກິນໜວນມັນ. ໂອ້ຍ ບໍ່ຕົງ ພິລຶກພິລຳເນາະ. ໂອ້ ພໍດີກິນພີ່ນ້ອງເອີຍ ພໍດີກິນເລີຍ. ເບິ່ງນີ້ ນີ້ເນາະ ເປັນວຸ້ນເລີຍ. ພໍດີຂູດກິນເນາະພີ່ນ້ອງ ພໍດີຂູດກິນ. ແນວຂູດເຮົາກໍເອົານີ້ເລີຍແຫຼະ. ເຊັດໃສ່ສົ້ງ ຂໍອະນຸຍາດເຊັດໃສ່ສົ້ງພີ່ນ້ອງ ຊິຕັກກິນໃຫ້ເບິ່ງ. ມັນບໍ່ມີບ່ວງເດ້ຊະ ມັນບໍ່ມີຊ້ອນ ຕ້ອງກິນຢ່າງນີ້ແຫຼະ ຕ້ອງກິນຢ່າງນີ້ແຫຼະທ່ານຜູ້ຊົມ. ນີ້ ກິນຢ່າງນີ້ ຕັກຢ່າງນີ້ ແລ້ວກໍໃສ່ປາກເລີຍນີ້. ຫວານ ມະພ້າວອ່ອນ ພໍດີກິນ ມະພ້າວອ່ອນພໍດີກິນ ນວນມັນຈະຫວານ ຫວານມາກໆ. ພໍດີກິນເລີຍ ອະຮ່ອຍ ອະຮ່ອຍຈິງໆ. ແຊບພີ່ນ້ອງ ແຊບ. ໂອ້ ເຢັນ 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 ລົມມາເຮີ້ ມາແຮງໆ. ມາເດີ ກິນນຳກັນເດີພີ່ນ້ອງເດີ. ເອົານວດເອົາແສງນີ້ລະ ບໍ່ຮູ້ຊິເອົາແສງໃດເດ້. ຍາມມັນອອກປ່ຽວໜ້ອຍໜຶ່ງ ຍາມມັນ ພໍໄດ້ໄປຕອນເຈ້. ໂອເຄ ໝົດແລ້ວພີ່ນ້ອງ. ໂອເຄ ຖ້າມັກກໍຢ່າລືມກົດໄລ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເດີ. ບໍ່ວ່າຄົນໄທຄົນລາວ ກໍຂອບຄຸນ ແລະ ຂອບໃຈທຸກຄົນເດີພີ່ນ້ອງເດີ ທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ອາດຈະເລື່ອນຜ່ານ ຫຼືວ່າຈັ່ງໃດກໍຢ່າເນາະ ທີ່ແບບວ່າມາເຈີກັນນະ. ຖ້າບໍ່ເປັນການລົບກວນກໍກົດຊັບສະໄຄຣບ໌ໃຫ້ແດ່ເນາະ. ຖ້າບໍ່ຊັບສະໄຄຣບ໌ກໍເບິ່ງໃຫ້ ເພື່ອເປັນກຳລັງໃຈກໍໄດ້ເນາະ ພີ່ນ້ອງເນາະ. ຊີວິດແຮງງານລາວໃນປະເທດໄທເນາະ ມັນຖາມວ່າງ່າຍບໍ່ ກໍຍາກບໍ່ ກໍບໍ່ງ່າຍ ແລະກໍບໍ່ຍາກເນາະພີ່ນ້ອງ. ຂໍແຕ່ ຫຍັງຄືວ່າ ສູ້ ຂະຫຍັນເນາະ ສູ້ ຂະຫຍັນ ອົດທົນ ສາມຢ່າງນີ້ກໍໜ້າຈະໄປໄດ້ເນາະ. ຖາມວ່າລຳບາກບໍ່ ມັນກໍບໍ່ຄ່ອຍລຳບາກປານໃດດອກ ແຕ່ກໍໃຊ້ຄວາມອົດທົນແຫຼະ ໃຊ້ຄວາມອົດທົນ ຂະຫຍັນກໍຈະດີຄືກັນເນາະ ປະມານນີ້ເນາະພີ່ນ້ອງ. ຈາກໃຈແຮງງານເນາະພີ່ນ້ອງເນາະ ເຮົາກໍມາຢູ່ນີ້ກໍຫຼາຍປີແລ້ວ ແຕ່ກໍບໍ່ເຄີຍໄດ້ໄປສວນດອກ. ໃນຊ່ວງຫຼັງນີ້ກໍຄືໝູ່ຮ່ວມງານອີ່ຫຍັງກໍທະຍອຍອອກໄປແລ້ວ ກໍອີກເລື່ອງໜຶ່ງ ແລ້ວກໍງານບໍ່ມີກໍອີກເລື່ອງໜຶ່ງເນາະ ເນື່ອງຈາກວ່າຊ່ວງນີ້ເຮັດກ່ຽວກັບວັດຖຸມົງຄົນເນາະ ແລ້ວຊ່ວງຫຼັງໆນີ້ກໍຈະເຫັນຢູ່ໃນປະເທດໄທຂ່າວໆກ່ຽວກັບຫຼວງພໍ່ອີ່ຫຍັງນີ້ກໍຄືມີບັນຫາຫຼາຍເນາະ ແລ້ວກໍເລີຍເຮັດໃຫ້ຄົນນີ້ບໍ່ສັດທາປານໃດເນາະ ບໍ່ສັດທາ ບໍ່ຄືຄົນມາຢູ່ໂຮງງານໃໝ່ໆນະ ປາໂທ້ ເຂົາສັ່ງເຮັດພະພຸດທະຮູບນີ້ນະພີ່ນ້ອງ ປ້ຳຫຼຽນປ້ຳຫຍັງນີ້ນະ ປາໂທ້ ເປັນລ້ານເປັນແສນອົງເນາະພີ່ນ້ອງ. ປ້ຳໃຫ້ ແລ້ວກໍໄປສົ່ງໃຫ້ວັດເນາະ ປະມານນີ້ເນາະພີ່ນ້ອງ. ກໍເລີຍແບບວ່າ ຊ່ວງຫຼັງມີຂ່າວບໍ່ຄ່ອຍດີປານໃດເນາະ ກໍເລີຍແບບວ່າ ກໍຄົນກໍບໍ່ນິຍົມຫັ້ນແຫຼະເນາະພີ່ນ້ອງ ຄົນເລີ່ມທີ່ບໍ່ສັດທາ ແລະ ເຂົາກໍບໍ່ຢາກເຮັດບຸນເນາະພີ່ນ້ອງເນາະ ສ່ວນຫຼາຍແລ້ວ. ບັດນີ້ເຂົາກໍປ່ຽນຈາກເມື່ອກ່ອນເຮັດບຸນໃນວັດ ເຂົາກໍຈະປ່ຽນໄປເຮັດອີ່ຫຍັງ ເອີ້ນວ່າເຮັດບຸນໃນໂຮງໝໍ ຫຼືວ່າໂຮງພະຍາບານເນາະພີ່ນ້ອງເນາະ. ເມື່ອກ່ອນເຂົາຈະໄປເຮັດບຸນຢູ່ວັດ ບໍລິຈາກຢູ່ວັດ ແຕ່ປັດຈຸບັນເຂົາປ່ຽນແຜນ ເຂົາກໍຢາກໄດ້ຍິນຈາກຫຼາຍຄົນ ເຂົາກໍບອກວ່າ ໄປບໍລິຈາກໃຫ້ໂຮງໝໍດີກວ່າວັດນະພີ່ນ້ອງນະ. ອັນນີ້ກໍບໍ່ໄດ້ເໝົາລວມທຸກວັດດອກ ບໍ່ໄດ້ເໝົາລວມທຸກຄົນເນາະ. ບາງຄົນເຂົາຍັງສັດທາຍັງອີ່ຫຍັງຢູ່ ເຂົາກໍເຂົ້າວັດຢູ່ບໍລິຈາກເນາະ ປະມານນີ້ນະພີ່ນ້ອງເນາະ. ກາບຂອບອົກຂອບຄຸນຂອບໃຈທຸກຄົນເນາະ. ໂອເຄເນາະພີ່ນ້ອງ ບາຍບາຍ. ຂອບຄຸນທຸກຄົນເດີທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງ.